ເກີດເຫດໄຟໄໝ້ຄັ້ງໃຫຍ່ຢູ່ສັນດາກັນ ປະເທດມາເລເຊຍ, ບ້ານເຮືອນເສຍຫາຍກວ່າ 1000 ຫຼັງຄາ, ປະຊາຊົນເກືອບ 10,000 ຄົນໄຮ້ທີ່ຢູ່ອາໄສ. ສຳນັກຂ່າວຕ່າງປະເທດ CNA ລາຍງານວ່າ ຕອນຄ່ອນແຈ້ງວັນທີ 19 ເມສາ 2026 ນີ້ ເກີດເຫດໄຟໄໝ້ຄັ້ງໃຫຍ່ ແລະ ຮຸນແຮງ ຢູ່ເຂດກຳປົງບາຮາເກຍ ເມືອງສັນດາກັນ ລັດຊາບາ ປະເທດມາເລເຊຍ, ເຊິ່ງເປັນເຂດທີ່ມີປະຊາຊົນອາໄສຢູ່ຢ່າງໜາແໜ້ນ, ເຮັດໃຫ້ບ້ານເຮືອນປະຊາຊົນຖືກໄຟໄໝ້ຫຼາຍກວ່າ 1000 ຫຼັງ ແລະ ມີຜູ້ໄດ້ຮັບຜົນກະທົບຢ່າງໜັກເກືອບ 10,000 ຄົນ ຂາດບ່ອນຢູ່ອາໄສ. ເຈົ້າໜ້າທີ່ໄດ້ປະກາດໃຫ້ພື້ນທີ່ດັ່ງກ່າວເປັນເຂດໄພພິບັດ. ຈາກການສຳຫຼວດເບື້ອງຕົ້ນ ພົບວ່າບ້ານເຮືອນໃນພື້ນທີ່ດັ່ງກ່າວມີທັງໝົດປະມານ 1200 ຫຼັງ, ແຕ່ຖືກໄຟໄໝ້ທຳລາຍໄປເກືອບທັງໝົດ. ເຫດການຄັ້ງນີ້ສົ່ງຜົນໃຫ້ປະຊາຊົນຈຳນວນ 9007 ຄົນ ຕ້ອງກາຍເປັນຜູ້ປະສົບໄພ ແລະ ບໍ່ມີທີ່ຢູ່ອາໄສໃນທັນທີ. ຢ່າງໃດກໍຕາມ, ໃນເບື້ອງຕົ້ນຍັງບໍ່ມີລາຍງານຜູ້ເສຍຊີວິດຈາກເຫດການຄັ້ງນີ້. ໃນຂະນະນີ້ ເຈົ້າໜ້າທີ່ດັບເພີງສາມາດຄວບຄຸມເພີງໄວ້ໄດ້ແລ້ວ ແລະ ພາກສ່ວນທີ່ກ່ຽວຂ້ອງກຳລັງເລັ່ງຊ່ວຍເຫຼືອຜູ້ປະສົບໄພ ເພື່ອຈັດຫາທີ່ພັກຊົ່ວຄາວ ແລະ ມອບເຄື່ອງບັນເທົາທຸກໃນເບື້ອງຕົ້ນ. ສ່ວນສາເຫດຂອງການເກີດໄຟໄໝ້ແມ່ນຍັງຢູ່ໃນຂັ້ນຕອນການສືບສວນສອບສວນຢ່າງລະອຽດຂອງເຈົ້າໜ້າທີ່.